ກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ຫວນຄືນມູນເຊື້ອວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ. ວັນທີ 7 ເມສານີ້, ກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ໄດ້ຈັດພິທີປາຖະກະຖາເລົ່າຄືນມູນເຊື້ອວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ, ກໍຄືວັນທີ 5 ເມສາ ປີ 1961 ຫາວັນທີ 5 ເມສາ ປີ 2026 ເຊິ່ງໃຫ້ກຽດເຂົ້າຮ່ວມເປັນປະທານ ແລະ ປາຖະກະຖາຂອງທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານປ້ອງກັນຊາດ ປ້ອງກັນຄວາມສະຫງົບຂັ້ນແຂວງ, ສະຫາຍຮອງເລຂາພັກແຂວງ, ສະຫາຍພະນັກງານການນຳຂອງແຂວງ, ມີຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງພ້ອມດ້ວຍຄະນະ, ມີພະນັກງານປະຕິວັດອາວຸໂສບຳນານ, ມີອະດີດການນຳຂອງກຳລັງປ້ອງກັນຄວາມສະຫງົບແຂວງ, ບັນດາຫົວໜ້າພະແນກການ, ອົງການທຽບເທົ່າອ້ອມຂ້າງແຂວງ, ຄະນະພັກ, ຄະນະບັນຊາກຳລັງປ້ອງກັນຄວາມສະຫງົບ, ປ້ອງກັນຊາດ ແລະ ພະນັກງານລັດຖະກອນເຂົ້າຮ່ວມ. ໃນພິທີ, ທ່ານ ພົນຈັດຕະວາ ບຸນອຽງ ພັນວົງສາ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ ໄດ້ລາຍງານການກະກຽມການສະເຫຼີມສະຫຼອງ ແລະ ການເຄື່ອນໄຫວປະຕິບັດໜ້າທີ່ວິຊາສະເພາະ, ໂດຍໄດ້ກຳນົດຫຼາຍກິດຈະກຳເພື່ອສ້າງຜົນງານຂະບວນການຕ້ອນຮັບວັນກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ໃຫ້ມີຄວາມໝາຍເລິກເຊິ່ງ ແລະ ມີບັນຍາກາດເບີກບານມ່ວນຊື່ນ ຕິດພັນກັບວຽກງານວິຊາສະເພາະຢ່າງເປັນເຈົ້າການ. ຈາກນັ້ນ, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ໄດ້ປາຖະກະຖາເລົ່າຄືນມູນເຊື້ອວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງປະຫວັດກ່ອນການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບ, ສະພາບແວດລ້ອມກ່ອນການສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນກ່ອນປີ 1961. ຊາດລາວມີປະຫວັດສາດຄວາມເປັນມາຫຼາຍພັນປີ. ປະຊາຊົນລາວທຸກຊົນເຜົ່າມີມູນເຊື້ອດຸໝັ່ນຂະຫຍັນພຽນ, ສາມັກຄີຮັກແພງ, ຊ່ວຍເຫຼືອເຊິ່ງກັນແລະກັນ, ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ມູນເຊື້ອຕໍ່ສູ້ອັນພິລະອາດຫານ, ຍອມເສຍສະຫຼະເລືອດເນື້ອເພື່ອປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງຕົນ ໃຫ້ຢູ່ຄູ່ກັບຊາດລາວ, ຄົນລາວຕະຫຼອດໄປ. ສະແດງໃຫ້ເຫັນເຖິງການຕໍ່ສູ້ຂອງບັນພະບຸລຸດລາວແຕ່ລະສະໄໝ, ຂະບວນການຕໍ່ສູ້ຂອງບັນພະບຸລຸດຫຼາຍໆທ່ານສືບທອດກັນຕະຫຼອດມາ ໃນແຕ່ລະໄລຍະ, ຈົນເຖິງການຕໍ່ສູ້ທີ່ມີພັກນຳພາ, ປີຊາສາມາດ ແລະ ສະຫຼາດສ່ອງໃສ, ສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນໃນວັນທີ 2 ທັນວາ ປີ 1975. ທ່ານຍັງໄດ້ຊີ້ແຈງເຖິງສາມເຫດການທີ່ຈຳເປັນຈະຕ້ອງສ້າງກຳລັງປ້ອງກັນຄວາມສະຫງົບປະຊາຊົນ ເປັນຕົ້ນ, ຍ້ອນຂະບວນການຕໍ່ສູ້ຂອງປະຊາຊົນລາວບັນດາເຜົ່າໄດ້ເຕີບໃຫຍ່ຂະຫຍາຍຕົວຢ່າງວ່ອງໄວ, ແຂງແຮງ, ກວ້າງຂວາງ ແລະ ຄວາມຮຽກຮ້ອງຕ້ອງການໃນການປັບປຸງກໍ່ສ້າງກຳລັງປະກອບອາວຸດປະຕິວັດຢູ່ໃນເຂດປົດປ່ອຍ ແລະ ການຊີ້ນຳນຳພາກໍ່ສ້າງພື້ນຖານການປະຕິວັດໃນຂອບເຂດທົ່ວປະເທດ. ການສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນມີຄວາມໝາຍຄວາມສຳຄັນທີ່ສຸດ, ເປັນເຫດການປະຫວັດສາດໜຶ່ງທີ່ສຳຄັນຂອງຊາດ, ແມ່ນບາດກ້າວການຂະຫຍາຍຕົວຂອງການປະຕິວັດ, ແມ່ນກຳລັງປະກອບອາວຸດປະຕິວັດໜຶ່ງທີ່ແຫຼມຄົມຂອງພັກ ເພື່ອປົກປັກຮັກສາພັກ, ລັດ, ປົກປ້ອງແນວທາງ ແລະ ປົກປ້ອງອຸດົມການສັງຄົມນິຍົມ. ຈາກສະພາບແວດລ້ອມດັ່ງກ່າວ, ຄະນະຊີ້ນຳສູນກາງພັກປະຊາຊົນປະຕິວັດລາວ ໄດ້ເປີດກອງປະຊຸມຄົບຄະນະຂຶ້ນໃນວັນທີ 5 ຫາວັນທີ 12 ເມສາ ປີ 1961 ທີ່ຄັງໄຂ ແຂວງຊຽງຂວາງ. ກອງປະຊຸມໄດ້ຄົ້ນຄວ້າຕີລາຄາສະພາບການຂອງສາກົນ ແລະ ສະພາບຢູ່ພາຍໃນປະເທດຢ່າງເລິກເຊິ່ງ ແລະ ຕົກລົງຫຼາຍບັນຫາກ່ຽວກັບການປະຕິວັດລາວສະເພາະໜ້າ ແລະ ຍາວນານ. ໃນນີ້ ອັນເຄັ່ງຮ້ອນ ແລະ ຮີບດ່ວນກວ່າໝູ່ ນັບແຕ່ມື້ນັ້ນມາ ໄດ້ກຳນົດເອົາ 5 ເມສາຂອງທຸກໆປີ ເປັນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນເປັນຕົ້ນມາ. ພ້ອມນີ້ ທ່ານຍັງໄດ້ເນັ້ນໃຫ້ກຳລັງປ້ອງກັນຄວາມສະຫງົບ ຕ້ອງໄດ້ເອົາໃຈໃສ່ວຽກງານພັກ, ປັບປຸງກຳລັງໃຫ້ເຕີບໃຫຍ່, ເຂັ້ມແຂງ, ຫັນລົງກໍ່ສ້າງຮາກຖານໃຫ້ແຂງແຮງ, ສືບຕໍ່ປະຕິບັດໜ້າທີ່ວິຊາສະເພາະຂອງຕົນໃຫ້ມີຜົນສຳເລັດຕາມຄາດໝາຍ. ໃນໂອກາດດັ່ງກ່າວ, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາພັກແຂວງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບຂັ້ນແຂວງ, ຕາງໜ້າໃຫ້ຄະນະພັກ, ອົງການປົກຄອງແຂວງ ກໍໄດ້ມອບເງິນຈຳນວນ 165 ລ້ານກີບ ໃຫ້ແກ່ກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ເພື່ອນຳໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານຂອງຕົນ. ພ້ອມດຽວກັນ, ບັນດາການນຳພະແນກການ, ອົງການຈັດຕັ້ງຂອງແຂວງ ກໍໄດ້ນຳເອົາກະຕ່າຂອງຂວັນເຂົ້າອວຍພອນຄະນະພັກ, ກອງບັນຊາການປ້ອງກັນຄວາມສະຫງົບແຂວງຕື່ມອີກ.